ສະບາຍດີ ມື້ນີ້ເຮົາຊິມາເຮັດເມນູປາກະປ໋ອງ ຍຳເນາະ ຍຳປາກະປ໋ອງ. ກ່ອນອື່ນເຮົາກະຕຽມເຄື່ອງຄົວກ່ອນເນາະ ຊິມີໝາກພິກໝາກນາວ ມີກະທຽມຈັກໜ່ອຍກະໄດ້ ແລ້ວແຕ່ຜູ້ມັກເນາະ ຕົ້ນຫອມ ຂ່າ ຕະໄຄ ມາແລ້ວກະຊອຍເຄື່ອງປຸງເຮົາ ເຄື່ອງຄຽງເຮົາ ຕຽມພ້ອມ ມີຄົບເນາະ ມະເຂືອເທດນຳກະມີ ໝາກນາວ ຫົວຕະໄຄ ເທປາກະປ໋ອງລົງໄປ ປາກະປ໋ອງສາມແມ່ຄົວ ໂປຣໂມດໃຫ້ອີກ ອະລ່ອຍທີ່ສຸດໃນຕຳບົນ. Oh my god. ເທລົງໄປ ປຶບ ໄດ້ສາມໂຕ ໂຕໃຫຍ່ເນາະ ປາກະປ໋ອງ ປາຊາດີນເນາະ ບໍ່ແມ່ນປານິນເດ້ພີ່ນ້ອງ ປານິນກະປ໋ອງບໍ່ແມ່ນ ອັນນີ້ປາສາມແມ່ຄົວ ມາດຕະຖານ. ທີນີ້ກະໃສ່ເຄື່ອງຄຽງລົງໄປບາດ ທີແລກເພິ່ນກະໃຊ້ມີດເນາະ ບໍ່ທັນໃຈ ມືເລີຍ ນັ້ນແນ່ ເທລົງໄປ ເພີ່ມເຕີມ ທັງເຮັດທັງຖ່າຍ ມັນເລີຍຕິດຂັດນິດໜຶ່ງ ແລ້ວກະໃສ່ມະນາວ ໃສ່ເຄື່ອງຄຽງແລ້ວກະໃສ່ມະນາວ ເອົ້າ ມະນາວບໍ່ມີນ້ຳ ໂອ້ຍ ມະນາວປອມບໍ່ ຮອບສອງກະບໍ່ມີນ້ຳ ໂອ້ຍ ສົງໄສບໍ່ໄດ້ຖືກຄັ້ນມະນາວ ໄປໃສ່ໄປໜ່ວຍໜຶ່ງ ເພື່ອຄວາມປ່ຽວເຜັດໆໜ້ອຍໆ. ທີນີ້ກະໂຄເລ ໂຄເລ ປຶບ ສີສັນ ໜ້າກິນຂະໜາດ.